ກິນໝາກໂມກ່ອນພີ່ນ້ອງ. ກິນໝາກໂມຖ້າພໍ່ບ້ານພາເລາະ. ຫວານຢູ່. ກິນໝາກໂມເອົາແຮງຊະກ່ອນຈັ່ງເຂົ້າ. ມີຖ້ຳເນາະ. ມີຖ້ຳເຂົ້າໄປໃນ. ແຕ່ກ່ອນກໍສັກສິດແລ້ວ ວັງນີ້ກະ ບໍ່ສັກ ບໍ່ສັກ ຍັງກໍຕາຍຫຼາຍຄົນເລີຍເນາະ. ເອີ ຖິ້ມລະເບີດແລ້ວຍັງບໍ່ແຕກ ເຂົາເຈົ້າຖິ້ມປາແຕ່ເຂົ້າຫຼັງ 75. ກາງຄືນເຂົາບໍ່ກ້າມາແລ້ວ. ບໍ່ກ້າ ແຕ່ວ່າຂະໜາດວ່າມາອັນ ຍາມເຂົາເຈົ້າມາຫຼິ້ນນ້ຳຊິສົງການ ຝົນຊິຕົກແມ່ນຫຍັງນະ ເຂົາເຈົ້າເຫັນໄດ໋ ປາໃຫຍ່ບຸຍ. ຫຼາຍແລ້ວນະໃນ ຫຼາຍ. ແຕ່ດຽວນີ້ເພິ່ນກໍ ຮ້ານໝາກໂມປຸກໃໝ່ແລ້ວພີ່ນ້ອງ. ມື້ນີ້ຊິພາພີ່ພານ້ອງເຂົ້າໄປສາຍໜອງຕະໄກ້. ໜອງນີ້ບໍ່ທັນໄດ້ເຄີຍໄປຈັກເທື່ອພີ່ນ້ອງ ຊິພາພີ່ພານ້ອງໄປ. ມື້ນີ້ວັນເສົາ ໝົດມື້ມື້ນີ້ ແຕ່ວ່າມາແວ່ຮ້ານໝາກໂມໜ້ອຍໜຶ່ງພີ່ນ້ອງ. ນີ້ ຮ້ານໝາກໂມເພິ່ນເຮັດໃໝ່ ເພິ່ນຊິຫຍັບສາຍທາງໂຕນີ້ເຂົ້າ ຫຍັບມາຮອດພີ້ແລ້ວ ແປງທາງໃຫ້ທາງນີ້ກວ້າງເນາະ ແລ້ວກະເພິ່ນປຸກຮ້ານໃໝ່ນີ້. ແຕ່ກີ້ລະຮ້ານຢູ່ນີ້ ບາດນີ້ລະຫຍັບເຂົ້າມາເນາະ. ອັນນີ້ຄືຮ້ານໝາກໂມເພິ່ນ ກັບແມ່ເພິ່ນ ສອງຮ້ານ ສາມຮ້ານບໍ່ນະ? ສອງຮ້ານເປັນສາມເນາະ. ໂອ້ ໝາກໂມ ຊື້ເຂົາເຈົ້າມາເຊົ້ານີ້ບໍ່? ຊື້ສອງສາມມື້ແລ້ວ. ເອີ ພໍໄດ້ຂາຍຢູ່ບໍ່? ຂາຍ. ອັນນີ້ໄດ້ໜ່ວຍເທົ່າໃດເຈົ້າຂາຍ? 50 ພັນ. 10 ພັນ. 50 ພັນ. 50 ໂອ້ ໃຫຍ່ຢູ່ເນາະ 50. ເອີ ສາມຮ້ານພີ່ນ້ອງ ເພາະວ່າໄປນີ້ ຂ້ອຍຊິພາພີ່ພານ້ອງແວ່ນີ້ ເສັ້ນນີ້ນີ້ ແວ່ນີ້ເຂົ້າໄປສາຍໜອງພຸ້ນ ໄປເບິ່ງນຳກັນ. ມື້ນີ້ກະແດດຮ້ອນຫຼາຍ ແຂວງຄຳມ່ວນເຮົາກະພໍຢູ່ຢູ່ ມັນບໍ່ຮ້ອນມາສອງມື້ສາມມື້ແລ້ວພີ່ນ້ອງ ແຕ່ເກົ່າລະຮ້ອນຢູ່. ເອີ ອັນນີ້ໜໍ່ໄມ້ກະຕຸກເດ້ພີ່ນ້ອງ ໜໍ່ໄມ້ຊວງ ຕຸກເທົ່າໃດນີ້? ຕຸກ 20 ເອີ 20 ພັນ 20 ພັນ ຖືກຢູ່ 20 ບາດເນາະ ຖືກຢູ່ 20 ບາດເງິນໄທ ຕຸກ 20 ພັນພີ່ນ້ອງ. ໃນນັ້ນລະພີ່ນ້ອງ ເພາະວ່າຊິພາພີ່ພານ້ອງເຂົ້າໄປເບິ່ງສາຍໜອງ ມັນມີຫຼາຍຈຸດແປວຫຼາຍບ່ອນຢູ່ສາຍໜອງເນາະ ຊິພາພີ່ພານ້ອງເຂົ້າໄປເບິ່ງ. ສອງມື້ສາມມື້ແລ້ວບໍ່ໄດ້ລົງຄລິບ ຊິພາພີ່ພານ້ອງປ່ຽນບັນຍາກາດໃໝ່. ໄປເບິ່ງນຳກັນພີ່ນ້ອງ. ກິນໝາກໂມກ່ອນພີ່ນ້ອງ. ກິນໝາກໂມຖ້າພໍ່ບ້ານພາເລາະ. ນີ້ ແດງຢູ່ນີ້ ຍັງແດງຢູ່ນີ້ ແນ່ ແດງ ເອີ ແດງຢູ່ພີ່ນ້ອງ. ຊີມເບິ່ງກ່ອນ. ຫວານຢູ່. ກິນໝາກໂມເອົາແຮງຊະກ່ອນຈັ່ງເຂົ້າ. ຄົນຫຼາຍຢູ່ມື້ນີ້ພີ່ນ້ອງ ໜອງຕະໄກ້. ວັນເສົາຄົນໄປຫຼາຍ ມື້ອື່ນກໍແຮງຊິຫຼາຍ. ຕອນເຊົ້າລະບ່າວແປງຄາວຽກ ເພາະວ່າໄປເຊັກກ້ອງເຊັກຫຍັງ ມັນບໍ່ໄດ້ເຂົ້າໄປ. ຕອນແລງຊິໄປຖ່າຍໃຫ້ພີ່ນ້ອງເບິ່ງ. ກິນໂມກ່ອນພີ່ນ້ອງ. ໂອ້ຍ ຂີ້ຕົມຫຼາຍໂພດ ໄປບໍ່ໄດ້ແລ້ວ ເພິ່ນດຳນາແຊງໃສ່ແລ້ວພີ່ນ້ອງ. ຊິໄດ້ເຂົ້າທາງໃໝ່ແລ້ວນີ້ ນີ້ທາງນ້ອຍໆນີ້ ເພິ່ນດຳນາແຊງໃສ່ແລ້ວ ກຳລັງເລີ່ມດຳພີ່ນ້ອງ ເລີ່ມດຳ. ດຳນາແຊງໃສ່ ຢ້ານໄປບໍ່ໄດ້ ລົດໄປບໍ່ໄດ້ ລົດຈັກໄປບໍ່ໄດ້ພີ່ນ້ອງ. ທາງເຂົ້າໄປໜອງຕະໄກ້ກໍພຸ້ນລະ ໃນພຸ້ນລະ ຊິໄປເຂົ້າທາງໃໝ່ແລ້ວ. ເຫັນບໍ່ ມີແຕ່ຂີ້ຕົມ. ອັນນີ້ສາຍມັນເນາະ ສາຍໜອງອັນນີ້. ສາຍໂຕນີ້ລະເພິ່ນບໍ່ທັນລົງ ເພິ່ນລົງໜອງຕະໄກ້ກ່ອນ. ແຕ່ເກົ່າລາວໄປໄດ້ຢູ່. ເຂົ້າບໍ່ໄດ້ພີ່ນ້ອງເອີຍ ເຂົາດຳນາແຊງໃສ່. ໂອ້ ໄດ້ກັບຄືນແລ້ວບາດນີ້ ໄປບໍ່ໄດ້ແລ້ວພີ່ນ້ອງເອີຍ. ຊິໄດ້ອອກທາງພຸ້ນ ຄົນເຕັມຢູ່ເພິ່ນເວົ້ານະ ເຖົ້າພໍ່ເພິ່ນເວົ້າຄົນເຕັມຢູ່ ຄົນຫຼາຍຢູ່ ແຕ່ວ່າມັນຄາອັນທາງນີ້ນະ ລົດຈັກບືນບໍ່ໄດ້ແລ້ວ ລົດຈັກບືນບໍ່ໄດ້ ຢ້ານລົດຍັງຜ່ອນເພິ່ນຢູ່ນີ້ ມັນຍັງໄໝ້ຢູ່ພີ່ນ້ອງ ບໍ່ກ້າບຸກ ນີ້ ລົດໄໝ້ໃສ່ຂີ້ຕົມກະຖິ້ມເລີຍແລ້ວເນາະ ພີ່ນ້ອງເນາະ. ເຫັນລົດເກົ່າໃຄແດ່ເນາະພໍ່ເນາະ. ປາເຈົ້າໄດ້ຫຼາຍແທ້ບໍ່ພໍ່? ໄດ້ຈັກໂຕ? ໂອ້ ເອົາເຂົ້າງ່າຍໄປກິນບໍ່? ເອີ ມາແຕ່ເຊົ້າ. ໄດ້ຢູ່ ອຽມເບິ່ງນີ້ເດີ ໄຂ່ເບິ່ງເນາະ. ນີ້ຈັ່ງດີ. ໄຂ່ເບິ່ງເນາະ. ແຕ່ເທົ່ານັ້ນຄືຢູ່ເຕັມຄອງແລ້ວເນາະ. ງົມເອົາໃນຫີນບໍ່? ເອີ ນຳ ຕາມນັ້ນແຫຼະ ຕາມຕະຝັ່ງນະ. ບໍ່ຕຶກແຫກໍໄດ້ບໍ່? ໄດ້ແຫຼະ. ນີ້ ໂອ້ ມີແຕ່ປາຂີ້ເພີຍເນາະ. ໂອ້ ໄດ້ ໄດ້ເທົ່ານີ້ລະ. ກິນງ່າຍແລ້ວຕອນເນາະ. ໂອ້ຍ ຢາກເຂົ້າໄປໜອງຕະໄກ້ຫວາ ເຂົ້າບໍ່ໄດ້. ເຫັນເຂົ້າໜອງຕະໄກ້ໃນ ມັນຍ່າງລັດມາຂີ້ຕົມເນາະ. ຂີ້ຕົມ ຂີ້ຕົມຫຼາຍ. ນ້ຳບ່ອນເຂົາເອົານ້ຳຂຶ້ນ. ວິດຫັ້ນລະແລ້ວບໍ່? ເອີ ຢູ່ຫົວເຂົານີ້. ໂອ້ ວິດນັ້ນມັນກໍມີແຕ່ຮອຍຄວາຍແລ້ວບັດນີ້. ມີແຕ່ຮອຍຄວາຍເພິ່ນ ພີ່ນ້ອງ. ອັນນີ້ເປັນສວນຢາ ປູກໃຫ້ໂຮງງານຢາສູບໃຫຍ່ແຫຼະພີ່ນ້ອງ ຢາກໍໄດ້. ນີ້ເບ້ຍຢາ. ເຂົ້າບໍ່ໄດ້ແລ້ວ ຊິໄປຊອກເຂົ້າທາງໃໝ່ແຫຼະ ທາງພຸ້ນລະພີ່ນ້ອງ. ດອກຈານກະຫົ້ງບານແລ້ວ ເລີ່ມເຂົ້າເດືອນ 4 ຕໍ່ເດືອນ 5 ແລ້ວພີ່ນ້ອງ. ຊີ້ລະພີ່ນ້ອງ ບ້ານເຮົາເນາະ. ມາມື້ນີ້ລະບໍ່ໄດ້ມາຫາຢູ່ຫາກິນດອກ ມາຖ່າຍວິວໃຫ້ເບິ່ງ ຄົນຫຼາຍເນາະ. ຖ້າວ່າເຂົ້າບໍ່ໄດ້ມື້ອື່ນນີ້ ຊິໄດ້ເຂົ້າທາງໃໝ່ ມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຖ່າຍວິວເນາະ. ບໍ່ໄດ້ມາຫາກິນມື້ນີ້ ມາຖ່າຍວິວ. ທີ່ໜ້ານັ້ນກໍຮູບຊ້າງນະ ຜາຊ້າງເດ້ ໃຫຍ່ໆ ຕັ້ງສະເລີ. ອັນນີ້ກໍສາຍໝົດຈາກຫັ້ນ ແລ້ວເຂົາກໍລົງໜອງສາຍໂຕນີ້. ອັນນີ້ກໍປະຄັນທົດນີ້ເນາະພໍ່ເນາະ ປະຄັນທົດອັນນີ້. ຕັດພາບໄປທາງໃໝ່ບາດນີ້. ໂອ້ ນ້ຳໂດນກໍແຫ້ງໝົດພີ່ນ້ອງ ນ້ຳໂດນກໍແຫ້ງໝົດ ຍ່າງຂ້າມກໍໄດ້ເລີຍ. ອັນນີ້ເປັນວັງຄອງພີ່ນ້ອງເນາະ ວັງຄອງ ວັງກອງ ຢູ່ໃຕ້ພຸ້ນແຫຼະ. ຊິພາພີ່ພານ້ອງລົງໄປໃຕ້ ໄປເບິ່ງໃຕ້ພຸ້ນ. ຕັດພາບມາທາງນີ້ພີ່ນ້ອງ ເພາະວ່າໄປບໍ່ໄດ້ເນາະ. ໂອກາດໜ້າຂໍໂທດຂໍອະໄພ ໄປເບິ່ງ. ນ້ຳໂດນນີ້ແຫ້ງແລ້ວພີ່ນ້ອງ. ປີນີ້ເພິ່ນບໍ່ໄດ້ເຮັດນາແຊງແລ້ວ ນ້ຳໂດນບໍ່ພໍບໍ່ເລີຍໃດເນາະ. ເອົານ້ຳຈາກວັງຄອງນະຂຶ້ນໄປເຮັດນ້ຳນາແຊງ ແລ້ວບໍ່ໄດ້ເຮັດຫຼາຍບ່ອນເຕີບປີນີ້. ຈຸດນີ້ແຕ່ເກົ່າໃນສົງການນີ້ຄົນມາຫຼິ້ນເຕັມໝົດ ຈະມີວົງດົນຕີລົງໄດ໋ພີ່ນ້ອງ ຈຸດນີ້ໄດ໋. ນີ້ ຕົວນີ້ແຫຼະ ວັງຄອງ ຕົວນີ້ຈຸດທີ່ວ່ານ້ຳເອົາຈັກດູດຂຶ້ນລະແມ່ນຕົວນີ້ ຂຶ້ນເຮັດນາແຊງເນາະ ແຕ່ວ່ານ້ຳກໍຊິແຫ້ງຫຼາຍແລ້ວ. ຈຸດນີ້ນັ້ນປາກແປວຢູ່ນີ້ແຫຼະ ແຕ່ວ່າດຽວນີ້ກໍຢາກຕັນແລ້ວແຫຼະພີ່ນ້ອງ. ນີ້ເອີ້ນວັງຄອງເນາະ ເພິ່ນເອີ້ນວ່າ ບາງຄົນກໍບໍ່ທັນເຄີຍເຫັນເນາະ. ຂໍເກັບພາບອະນຸຍາດໃຫ້ພີ່ໃຫ້ນ້ອງເບິ່ງທາງຕ່າງປະເທດ. ຕົວນີ້ຈຸດໃຕ້ລະແມ່ນຂົວລົດໄຟ. ໂອ້ ຊົນພຸ້ນ ກາຍມາແລ້ວເນາະ ບໍ່ໄດ້ຖ່າຍໃຫ້ເບິ່ງ. ຢູ່ນີ້ເລິກຈັກແມັດບໍ່ຢູ່ນີ້ວະ? ຮະ? ຢູ່ນີ້ຮະ? ຢູ່ນີ້ ຕະກີ້ລະມັນເລິກຢູ່ໃນ ລະມັນ ເຂົາເຈົ້າອັນມຸດເຂົ້າໄປ ມັນເປັນເຟືອງເທິງໃນຮອດເມືອງເກົ່າ. ອັນແທກແລ້ວບໍ່? ແທກແລ້ວ. ເຂົາເຈົ້າກໍບໍ່ໄດ້ແທກ ແຕ່ວ່ານັກອັນດຳນ້ຳລອງເບິ່ງລະຊອດເມືອງເກົ່າ. ຊອດຫວາ? ຊອດພຸ້ນແຫຼະ ຖ້າເມືອງເກົ່າພຸ້ນແຫຼະ. ອໍ ມີຖ້ຳເນາະ. ມີຖ້ຳເຂົ້າໄປໃນ. ແຕ່ກ່ອນກໍສັກສິດແລ້ວ ວັງນີ້ກະ ໂອ້ຍ ບໍ່ສັກ ບໍ່ສັກ ຍັງກໍຕາຍຫຼາຍຄົນເລີຍເນາະ. ເອີ ຖິ້ມລະເບີດແລ້ວຍັງບໍ່ແຕກ ເຂົາເຈົ້າຖິ້ມປາແຕ່ເຂົ້າຫຼັງ 75. ກາງຄືນເຂົາບໍ່ກ້າມາແລ້ວ ບໍ່ກ້າ ແຕ່ວ່າຂະໜາດວ່າມາອັນ ຍາມເຂົາເຈົ້າມາຫຼິ້ນນ້ຳຊິສົງການ ຝົນຊິຕົກແມ່ນຫຍັງນະ ເຂົາເຈົ້າເຫັນໄດ໋ ປາໃຫຍ່ ປຸ້ຍ ຫຼາຍແລ້ວນະ ໃນ ຫຼາຍ ແຕ່ດຽວນີ້ເພິ່ນກໍບໍ່ອັນນັ້ນປານໃດ ແຕ່ວ່າເຮົາເບິ່ງແຫ້ງຜິດປົກກະຕິນີ້ນ້ຳນະ ແຕ່ເກົ່າສົງການມັນຍັງຫຼິ້ນໄດ້ໝົດນະໝູ່ນີ້. ໂອ້ ຄືວ່າແຫ້ງຜິດປົກກະຕິຫວາ? ເອີ ຄັນບໍ່ເຮັດນາແຊງ ຄັນແມ່ນເຮັດນີ້ບໍ່ພໍນີ້ ນ້ຳເອົາຈັກດູດຂຶ້ນໃສ່ນີ້ບໍ່ພໍນະ. ບໍ່ໄດ້ເຮັດເລີຍເນາະ. ເອີ ບໍ່ໄດ້ເຮັດຫຼາຍທົ່ງແລ້ວ ຂ້ອຍກາຍມາ ແຕ່ເກົ່າ ໂອ້ຍ ວັງຄອງນີ້ມັນຊິເວົ້າ ໄວ້ເນາະ ເທື່ອໜ້າ ປີໜ້າດຽວມາຖ່າຍອີກແມ່ນບໍ່? ເອີ ຖ່າຍຈຸດ ກະເຊີນໃດຍັງບໍ່ໂປ່ງແນ່ເນາະ. ແມ່ນລະ ແມ່ນລະ ມາຜູ້ດຽວບໍ່? ແມ່ນ. ເອີ ຮ້ອນອາບນ້ຳ ຂ້ອຍຊິບໍ່ກ້າລົງຜູ້ດຽວກໍໄດ້ ສະເພາະດຽວນີ້ເດ້ ປາບັກຫຼາຍເດ້ນີ້ ຍ່າງແຖວນີ້ຍັງອະເຍືອງຕີນແລ້ວ. ເອີ ແມ່ນຢູ່ ໃນນີ້ລົງໄປລຸ່ມແປວນະ ໃນນ້ຳ ນ້ຳວຸ້ນໆ ວຸ້ນໆຢູ່ ມັນ ນ້ຳມັນໄຫຼແຮງຢູ່. ເອີ ໄຫຼແຮງນະ. ຄືນ້ຳປັ່ນນ້ຳດູດນະ. ແມ່ນລະ. ເອີ ມັນເປັນຖ້ຳເລີຍ. ເປັນຖ້ຳຢູ່ໃນ ພວກທີ່ຕະກີ້ເສຍແມ່ນຫຍັງນະ ຄົນລອຍນ້ຳເປັນໄວ້ໄດ້ ບໍ່ແມ່ນບໍ່ເກັ່ງໄດ໋. ແມ່ນລະ ຢູ່ນີ້ນະ. ປົກກະຕິຄົນບໍ່ເປັນລອຍນ້ຳ ບໍ່ຊິກ້າລອຍ. ເກັ່ງແຄ່ໃດກໍຍັງບໍ່ເຫຼືອເນາະ. ເອີ ປາຫຼາຍນີ້ນະໃນ ຫຼາຍ ມັນກໍສະຫຼາດໄດ້ ປາມັນບໍ່ໄດ້ນັ້ນ ມັນກໍໄປຢູ່ ເຂົາເຈົ້າຖິ້ມລະເບີດໝາກແຕກຫຍັງລົງ ລົງເລີຍ ມັນຂຶ້ນມາແຕກຢູ່ເທິງ. ສະໄໝສົງຄາມບໍ ຫຼືວ່າຖິ້ມໝາກຝາ ແລ້ວ ໂອ້ຍ ຫວ່າງອັນຖິ້ມໝາກຝາ ຫວ່າງເຂົາຍິງຫີນນີ້ນະ. ໂອ້ ນະ ມັນມີອັນເປັນເຫຼັກໂຄ້ງ ອັນປອງປືນໃຫຍ່ນະ. ເອີ ອັນນີ້ເຂົາຍິງ ເຂົາດຳຍິງປາພໍໄດ້ຢູ່. ເອີ ໄດ້ ຂ້ອຍເຫັນປາເຕັມແລ້ວ ຂ້ອຍຢືນເບິ່ງປາ.